ໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພູມມາຈະໂລກາທິປະຕິ ສະຫັນປະຕິ ກະລັນສະລິຍັນ ທິວະລັງ ອາຍາຈັດຖາ ສັນຕິຕະສັດຕາ ປະລະສັງຄະສາຕິກາ ເອເສ ກຸກຳມັງ ອະນຸກຳປິມັງ ປະສັງ. ເອົາຄາລະວະພ້ອມກັນເນາະ. ກາເຍນະ ວາຈານະ ວະ ເຈຕະສະວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ອັດສະຍັນຕັງ ກະລັນຕະເລ ສັງວະລິຕຸງ ວະ ພຸດເທ. ກາເຍນະ ວາຈານະ ວະ ເຈຕະສະວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ. ຄອບຄົວທ່ານບົວຄຳເນາະ ມິນ ສຸລິຍະວົງ ເນາະ ໂມທະນາປູພື້ນ 50 ໂດລາ ສາທຸ. ອາຍຸ ວັນໂນ ສຸຂັງ ພະລັງ ສາທຸ. ກຸກຳມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫາຕຸ ອັດສະຍັນຕັງ ກະລັນຕະເລ ສັງວະລິຕຸງ ວະ ສັງເຄ. ວິປັດຕິປັດຕິປະຫາຍະ ສັບພະສຳປັດຕິສິດທິຍາ ສັບພະທຸກຂະວິນາສາຍະ ປະລິດຕັງ ໂພທະມັງຄະລັງ. ວິປັດຕິປັດຕິປະຫາຍະ ສັບພະສຳປັດຕິສິດທິຍາ ສັບພະປາຍະວິນາສາຍະ ປະລິດຕັງ ໂພທະມັງຄະລັງ. ວິປັດຕິປັດຕິປະຫາຍະ ສັບພະສຳປັດຕິສິດທິຍາ ສັບພະໂລກະວິນາສາຍະ ປະລິດຕັງ ໂພທະມັງຄະລັງ. ສັກກະຕັງ ອາຣາທະນັງ ກະໂຣມະ ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸນຍານິ ປະລະໂລກັດສະມິງ ປະຕິດຖາໂຫນຕິ ປານິນັນຕິ ອິໂຕປະລັງ ທຳມັງ ສັກກະຈັງ ໂສຕະໂພຕິຕິ. ໃນວາລະໂອກາດຕໍ່ໄປ ອາດຕະມາພາບ ຕາງໜ້າພໍ່ແມ່ຄູບາອາຈານ ພະບາດທຸກອົງ ຂໍຈະເລີນພອນກັບຍາດໂຍມທຸກຄົນທຸກທ່ານ ຈະໄດ້ຍົກເອົາທຳມະເທດສະໜາແບບຫຍໍ້ເນາະ ພະເວດ ເລື່ອງພະເວດແບບຫຍໍ້ໆເນາະ ເພາະວ່າຈະເທດຍາວບໍ່ໄດ້ເນາະ ເພິ່ນກຳນົດໃຫ້ຫຍໍ້. ພະເວດນີ້ປົກກະຕິຕ້ອງເທດມື້ໜຶ່ງຄືນໜຶ່ງພຸ້ນແຫຼະເນາະ ຕ້ອງມື້ໜຶ່ງຄືນໜຶ່ງຈຶ່ງຈະໝົດ. ກະກ່າວໃນເບື້ອງຕົ້ນເນາະ ແມ່ນເລື່ອງພະເວດຫຍໍ້ໆນີ້ ກະແມ່ນເລີ່ມຈາກຕັ້ງແຕ່ເທດສັງກາດເນາະ ເທດສັງກາດ ແລ້ວກະເທດມາໄລໝື່ນມາໄລແສນ ເລີ່ມຕັ້ງແຕ່ 1 ໂມງກາງຄືນ ເທດຈົນສອດແຈ້ງເນາະ ຈົນແຈ້ງແລ້ວກະຕອນແລງພີ້ແຫຼະເນາະ ເທດສັກກະຕິສັກກະບັນ ແລ້ວກະແມ່ນຈົບພິທີເນາະ ມະຫາລາດ. ເຊິ່ງໃນງານບຸນນີ້ເນາະ ຕົ້ນເຄົ້າແລ້ວແມ່ນມີບັນທຶກຢູ່ໃນຊາດົກເນາະ ມີບັນທຶກຢູ່ໃນຊາດົກ ວ່າເລື່ອງພະເວດສັນດອນ ເຊິ່ງເປັນ 10 ຊາດໃຫຍ່ໆເນາະ 10 ຊາດໃຫຍ່ໆ ເຊິ່ງກ່າວເຖິງການເຮັດບຸນ ຫຼືວ່າບຳເພັນບາລະມີຂອງພະພຸດທະເຈົ້າ ກ່ອນທີ່ເພິ່ນຈະໄດ້ມາເກີດໃນໂລກມະນຸດ ແລະ ຕັດສະຮູ້ເປັນພະສຳມາສຳພຸດທະເຈົ້າເຮົາເນາະ. ໃນສັງກາດນັ້ນເພິ່ນຈະກ່າວເລື່ອງອາຍຸໄຂຂອງພະພຸດທະສາສະໜາເນາະ ແລະກະມີ ຕໍ່ມາກໍແມ່ນມາໄລ ພະມາໄລເນາະ. ພະມາໄລເປັນພະອະລະຫັນອົງໜຶ່ງທີ່ມີອິດທິລິດ ສາມາດເຫາະເຫີນເດີນອາກາດໄດ້ເນາະ. ເພິ່ນມີອິດທິລິດເປັນພະອະລະຫັນອົງໜຶ່ງທີ່ວ່າມີບັນທຶກຢູ່ໃນເລື່ອງລາວຂອງພຸດທະສາສະໜາເນາະ ແລະກະຕົງຢູ່ໃນບັນທຶກຂອງຄຳພີດີກາທາງລັງກາເນາະ ຫຼືວ່າສີລັງກາວ່າ ພະອະລະຫັນອົງສຸດທ້າຍຂອງປະເທດສີລັງກາແມ່ນຊື່ມາລະຍະເດວະເນາະ ມາລະຍະເດວະ ເຊິ່ງຕົງກັບເລື່ອງລາວພະເວດ ວ່າເລື່ອງພະມາໄລເນາະ. ພະມາໄລມີອິດທິລິດ ສາມາດໄປນະລົກ ແລ້ວກໍໄປສະຫວັນໄດ້ເນາະ. ເລື່ອງຢູ່ໃນມາໄລໝື່ນມາໄລແສນນັ້ນ ເພິ່ນໄດ້ກ່າວວ່າ ພະມາໄລລົງໄປນະລົກ ໄປເຫັນສັດນະລົກວ່າ ໂອ້ ຖືກທໍລະມານ ຖືກທໍລະມານດ້ວຍຄວາມທຸກທໍລະມານຂອງສັດເຫຼົ່ານັ້ນເນາະ. ແລ້ວກະຖາມສາເຫດວ່າເປັນຫຍັງພວກເຈົ້າຈຶ່ງຕົກມານະລົກເນາະ ຈຶ່ງວ່າຖືກທໍລະມານແນວນີ້. ສັດນະລົກເຫຼົ່ານັ້ນກໍໄດ້ຕອບວ່າເປັນຍ້ອນກຳເນາະ ໄດ້ພາກັນທຳລາຍສັດຕ່າງໆກໍມີເນາະ ຫຼືວ່າ ຍານາງສຸຂະເນາະ ໂມທະນາ 50 ໂດລາປູພື້ນ ສາທຸ. ບຸນຄຳນຳໂຊກ ເອົາ ເທດໄປເລີຍ. ອັນນີ້ກໍເວົ້າຂອງໃຜຂອງມັນນະ. ເອົາໃສ່ລະ ເພິ່ນໄປນະລົກເນາະ ເພິ່ນໄປນະລົກ. ມັນຕ້ອງໃຊ້ສະມາທິ. ແລ້ວເພິ່ນກະໄດ້ຮັບຟັງເນາະ ສັດເຫຼົ່ານັ້ນວ່າເປັນທຸກແນວນັ້ນແນວນີ້. ເຮົາຈະເຫັນຢູ່ພາບຝາຜະໜັງເນາະ ຢູ່ໃນສິມເກົ່າຕ່າງໆນີ້ ກໍຈະເຫັນວ່າພະມາໄລລົງໄປນະລົກເນາະ. ແລ້ວຫຼັງຈາກນັ້ນເພິ່ນກະຂຶ້ນມາ ແລ້ວກໍໄປສະຫວັນເນາະ ໄປສະຫວັນ. ເມື່ອເພິ່ນໄປສະຫວັນນີ້ ຈະມີມາໄລໝື່ນເນາະ ແລ້ວກໍມາໄລແສນ. ເປັນຫຍັງທີ່ວ່າມາໄລໝື່ນມາໄລແສນ? ເພິ່ນໄປສະຫວັນໄປກາບພະສາລີລິກະທາດຂອງພະພຸດທະເຈົ້າເຮົານີ້ນະ ເພາະວ່າຫຼັງຈາກພະພຸດທະເຈົ້າປະລິນິບພານໄປແລ້ວ ເພິ່ນໄດ້ເອົາກະດູກອັດຖິທາດນີ້ໄປສ່ວນໜຶ່ງເນາະ ແບ່ງໄປສະຫວັນເນາະ. ແບ່ງໄປສະຫວັນ ຕອນນີ້ຍັງມີເຈດີ ຫຼືວ່າເປັນມີພະທາດຢູ່ໃນສະຫວັນຢູ່ ເພິ່ນວ່າເນາະ. ພະມາໄລກໍໄດ້ຂຶ້ນໄປສະຫວັນ ແລ້ວໄປກາບສາລີລິກະທາດນັ້ນເນາະ. ໃນຂະນະໄປກາບກໍມີເທວະດາສະເດັດມາຕ້ອນຮັບ ບາງອົງມາພ້ອມດ້ວຍບໍລິວານໝື່ນຄົນ ເອີ້ນມາໄລໝື່ນເນາະ. ບາງອົງມາພ້ອມດ້ວຍບໍລິວານແສນຄົນເນາະ ເອີ້ນວ່າມາໄລແສນເນາະ. ແລ້ວກະເປັນຕົ້ນເນາະ ເປັນຕົ້ນ ບາງອົງກະບໍລິວານຫຼາຍກວ່ານັ້ນ ເປັນໂກດໄປເນາະ. ແລ້ວກະເພິ່ນກະໄດ້ຖາມເທວະດາເຫຼົ່ານັ້ນວ່າ ເປັນຫຍັງເຈົ້າຈຶ່ງມີບໍລິວານຫຼາຍ ແລ້ວກະມີບຸນຍາບາລະມີຫຼາຍ ມີ ເອີ້ນວ່າລັດສະໝີຫັ້ນຕ່າງກັນເນາະ. ເທວະດາເຫຼົ່ານັ້ນກໍໄດ້ຕອບວ່າ ຕັ້ງແຕ່ສະໄໝຂ້ານ້ອຍເປັນມະນຸດເນາະ ຂ້ານ້ອຍກໍໄດ້ໃຫ້ທານເນາະ ແຕ່ວ່າໃຫ້ທານນີ້ ໄດ້ໃຫ້ທານແກ່ສັດເນາະ ສັດທີ່ວ່າ ສັດສາວາສິ່ງນີ້ນະ ເປັນນົກ ເປັນໜູ ເປັນສັດເດຍລະສານນີ້ນະເນາະ ຂ້ານ້ອຍກໍເລີຍໄດ້ບຸນມາສ່ຳນີ້ເນາະ. ແລ້ວກໍໄດ້ຖາມອົງທີ່ວ່າມີບໍລິວານເປັນແສນວ່າ ເປັນຫຍັງເຈົ້າຈຶ່ງມີບໍລິວານຫຼາຍກວ່ານີ້ເນາະ. ເທວະດາເຫຼົ່ານັ້ນກໍໄດ້ຕອບວ່າ ຍ້ອນວ່າຂ້ານ້ອຍຕອນເປັນມະນຸດໄດ້ໃຫ້ທານແກ່ຄົນຍາກຄົນຈົນ ແລ້ວກໍເທວະດາບາງຄົນມີບໍລິວານຮອດລ້ານຮອດໂກດ ກໍໄດ້ຕອບພະມາໄລວ່າ ຍ້ອນຂ້ານ້ອຍນີ້ໄດ້ທານແກ່ຄົນມີສິນເນາະ ຈົນຮອດໄດ້ທານໃຫ້ແກ່ພະຜູ້ມີສິນ ຈຶ່ງມີບໍລິວານຫຼາຍແນວນັ້ນເນາະ. ກໍເລີຍພັນລະນາເລື່ອງບຸນຂອງເທວະດາທີ່ມີບໍລິວານຕ່າງກັນເນາະ ມີມາໄລໝື່ນ ມາໄລແສນເປັນຕົ້ນ. ແລ້ວສຸດທ້າຍມາເພິ່ນໄດ້ມາພົບພະສີອະລິຍະເມດໄຕເນາະ. ພະສີອະລິຍະເມດໄຕນີ້ຕອນນີ້ເປັນໂພທິສັດ ບໍ່ທັນໄດ້ຕັດສະຮູ້ເປັນພະພຸດທະເຈົ້າເທື່ອ ເປັນໂພທິສັດທີ່ຍັງມີຊີວິດຢູ່ໃນສະຫວັນເນາະ. ແລ້ວພະໂພທິສັດເມດໄຕນີ້ມີບໍລິວານມະຫາສານເນາະ ມະຫາສານ ທີ່ວ່າເມື່ອເພິ່ນສະເດັດມານີ້ ເທວະດາທີ່ມີບໍລິສັດນ້ອຍໆນີ້ຕ້ອງໄດ້ອອກໄປຈົນວ່າບໍ່ມີບ່ອນຢູ່ ເພິ່ນວ່າ. ຄືເຮົານີ້ ສົມມຸດມີພະລາຊາ ຫຼືວ່າມີຜູ້ທີ່ມີອິດທິພົນມາສະເດັດມານີ້ ເຮົາຜູ້ຢູ່ທາງໜ້ານີ້ຕ້ອງໄດ້ນັ່ງ ໄດ້ຖອຍອອກໄປນັ່ງຢູ່ທາງຫຼັງພຸ້ນແຫຼະເນາະ ໃຫ້ເພິ່ນມີອິດທິລິດ. ເພິ່ນວ່າບໍ່ຕ່າງຫຍັງ ເມື່ອພະສີອະລິຍະເມດໄຕເນາະ ໂພທິສັດສະເດັດມາກາບທຳອາໄລ ຜູ້ທີ່ມີອິດທິລິດນ້ອຍຕ້ອງໄດ້ໜີໄປຢູ່ບ່ອນໄກໆ ເພິ່ນວ່າ. ແລ້ວກໍໄດ້ສົນທະນາກັບພະມາໄລເນາະວ່າ ເມື່ອໃດ ພະມາໄລກໍຖາມວ່າ ເມື່ອໃດທ່ານຊິລົງໄປເກີດໃນມະນຸດ ແລະ ໄດ້ໂຜດສັດ? ພະອະລິຍະເມດໄຕກໍໄດ້ຕອບວ່າ ໃນພາຍພາກໜ້າ ມະນຸດເຮົານີ້ຈະອາຍຸໜ້ອຍເນາະ ອາຍຸໜ້ອຍແລ້ວກະເກີດການຂ້າຟັນລັນແທງ ເກີດສົງຄາມຂຶ້ນ ແລະ ຈະມີບາງຄົນບໍ່ມັກໃນສະພາບວຸ່ນວາຍນັ້ນ ແລ້ວເຂົ້າໄປປ່າ ໄປບຳເພັນບາລະມີ ອາຍຸເຂົາກໍຈະຫຼາຍຂຶ້ນ ຫຼາຍຂຶ້ນ ຈົນຮອດ 80,000 ປີ. ເມື່ອນັ້ນເນາະ ເມື່ອອາຍຸຄົນ 80,000 ປີແລ້ວ ເພິ່ນຈຶ່ງລົງມາເກີດ ມາເປັນພະພຸດທະເຈົ້າ ເພິ່ນວ່າ. ເມື່ອໄດ້ຍິນຄຳຕອບແນວນັ້ນເນາະ ພະມາໄລກໍເລີຍຖາມ ເຮັດຈັ່ງໃດຄົນເຫຼົ່ານັ້ນເນາະ ຄົນທີ່ຢາກພົບທ່ານນີ້ຈຶ່ງໄດ້ພົບເນາະ ຈຶ່ງໄດ້ເກີດພໍ້? ພະມາໄລຖາມອະລິຍະເມດໄຕ ພະອະລິຍະເມດໄຕວ່າ ໃຫ້ເຮັດບຸນພະເວດ ແລ້ວຟັງເທດແຕ່ຕົ້ນຈົນຈົບ ມື້ໜຶ່ງຄືນໜຶ່ງ ພາຍໃນວັນດຽວເນາະ. ໄດ້ຍິນຄຳຕອບຈາກພະອະລິຍະເມດໄຕແນວນັ້ນ ພະມາໄລກໍເລີຍລົງມາບອກວ່າໃຫ້ເຮັດບຸນພະເວດໃຫ້ຈົບພາຍໃນມື້ໜຶ່ງຄືນໜຶ່ງ ຟັງແຕ່ຕົ້ນຈົນຈົບ. ເຮົາກໍເລີຍມີປະເພນີເຮັດບຸນ ເລີ່ມຕັ້ງແຕ່ 1 ໂມງກາງຄືນພຸ້ນແຫຼະເນາະ ແລ້ວກໍແຫ່ເຂົ້າພັນກ້ອນ ແຫ່ເຂົ້າພັນກ້ອນ ແລ້ວກໍເທດພະເວດໃຫ້ຈົບພາຍໃນມື້ດຽວເນາະ. ບາງຄົນກໍຟັງອີ່ຫຼີເນາະ ຟັງແຕ່ຕົ້ນຈົນຈົບອີ່ຫຼີ. ບາງຄົນນີ້ກໍກາງຄືນກໍບໍ່ມາດອກ ມາຟັງແຕ່ມັດທີກຸມມານ ສຽງມ່ວນໆທີ່ເນາະ ເພິ່ນຈຶ່ງມາຟັງເທດແດ່. ແນວນັ້ນຈຶ່ງມີການເຮັດບຸນພະເວດສືບຕໍ່ມາເນາະ. ບຸນພະເວດນີ້ເພິ່ນແບ່ງເປັນ 13 ກັນ ແຕ່ລະກັນຈະພັນລະນາເລື່ອງພະເວດເນາະ ພະເວດສັນດອນ ຕັ້ງແຕ່ເພິ່ນຈຸຕິລົງມາເກີດ ເລື່ອງຂອງນາງຜຸດສະດີເນາະ. ນາງຜຸດສະດີເປັນບຸກຄົນທີ່ວ່າບຳເພັນບາລະມີມາຢ່າງຍາວນານ ແລະ ກໍໄດ້ພອນ 10 ປະການຈາກພະອິນເນາະ ລົງມາເກີດໃນໂລກມະນຸດ. ພອນ 10 ປະການນັ້ນ ກໍໜຶ່ງໃນນັ້ນກໍຂໍໃຫ້ໄດ້ລູກຜູ້ມີບຸນເນາະ ມາເກີດໃນຕົນເນາະ ຂໍໃຫ້ໄດ້ລູກຜູ້ມີບຸນມາເກີດໃນຕົນເນາະ. ເພິ່ນໄດ້ປາດຖະໜາວ່າ ນະ ໃຫ້ໄດ້ລູກຜູ້ມີບຸນເດີມາເກີດນຳ ລູກຜູ້ບໍ່ມີບຸນນີ້ຢ່າມາເກີດນຳຂ້ານ້ອຍ. ເພິ່ນກໍໄດ້ເມື່ອ ແລ້ວກໍມີ 10 ປະການດ້ວຍກັນເນາະ. ໜຶ່ງ ສ່ວນຫຼາຍກໍຈະເປັນເລື່ອງຄວາມງາມຂອງເພິ່ນເນາະ ວ່າເມື່ອຕັ້ງຄັນເນາະ ກໍບໍ່ໃຫ້ທ້ອງມີນູນເນາະ. ຕັ້ງຄັນນີ້ ປົກກະຕິມະນຸດເຮົາທຳມະດານີ້ທ້ອງຕ້ອງນູນ ນາງຜຸດສະດີນີ້ຕັ້ງຄັນຢູ່ແຕ່ທ້ອງບໍ່ນູນ ເພິ່ນວ່າ. ແລ້ວກະຕາງາມ ຄິ້ວງາມເນາະ ຜິວພັນງາມ ຕ່າງໆເນາະ 10 ປະການທັງໝົດເນາະ. ແລ້ວກະໄດ້ລົງມາເກີດໃນເມືອງສີວີເນາະ. ສີວີນີ້ເປັນເມືອງໃນມັດຊິມາປະເທດ. ເມື່ອໄດ້ລົງມາເກີດແລ້ວເນາະ ຜູ້ມີບຸນກໍໄດ້ລົງມາເກີດ ກໍຄືໂພທິສັດ ກໍຄືພະພຸດທະເຈົ້າຂອງເຮົາ ຕອນເພິ່ນເປັນໂພທິສັດຢູ່ ບໍ່ທັນໄດ້ເປັນພະພຸດທະເຈົ້າ ລົງມາເກີດໃນທ່າມກາງເຂດການຄ້າຂາຍເນາະ ເຂດການຄ້າຂາຍ ກໍເລີຍໄດ້ຊື່ວ່າເວດສັນດອນເນາະ. ເວດສັນຕະເນາະ ເວດສະແປວ່າການຄ້າຂາຍເນາະ ສັນດອນແປວ່າທ່າມກາງ ທ່າມກາງ ຄັນຊິເວົ້າກໍຄືກາງຕະຫຼາດເນາະ ກາງຕະຫຼາດ ກໍເລີຍໄດ້ຊື່ວ່າເວດສັນດອນນະ ທ່າມກາງຊຸມຊົນທີ່ມີການຄ້າຂາຍຫຼາຍເນາະ. ເມື່ອເກີດມາແລ້ວ ພະເວດນີ້ກໍດ້ວຍບາລະມີທີ່ເກີດມາຊາດນີ້ແມ່ນເພື່ອບຳເພັນທານເນາະ ບໍ່ແມ່ນບຳເພັນແນວອື່ນ ບຳເພັນທານຢ່າງດຽວ. ຕັ້ງແຕ່ເກີດມາເພິ່ນວ່າ ເພິ່ນປາດຖະໜາວ່າ ມືເຮົາໄປຕ້ອງສິ່ງໃດ ຈະໃຫ້ທານຢ່າງດຽວເນາະ. ເກີດມາປຶບ ມາຕ້ອງຫຍັງກະປາດຖະໜາຢາກໃຫ້ໂລດເນາະ ກໍເລີຍໃຫ້ທານ ໃຫ້ເອົາແທ້ເອົາວ່າເນາະ ໃຫ້ທານ ມື້ໜຶ່ງເນາະ ຊ່ວງທີ່ເພິ່ນເກີດກໍມີຊ້າງເຜືອກເກີດມານຳຄູ່ບ້ານຄູ່ເມືອງ. ມີມື້ໜຶ່ງມີພວກພາມກະລິງຄະລາດເນາະ ມາຂໍຊ້າງ. ຄົນເຮົາທຳມະດານີ້ກໍຊິບໍ່ໃຫ້ເນາະ ເພາະວ່າເປັນມິ່ງຂວັນ ເປັນສິ່ງສັກສິດປະຈຳບ້ານປະຈຳເມືອງ. ປະເທດອື່ນມາຂໍນີ້ກໍຊິແມ່ນເກີດສົງຄາມກັນພຸ້ນແຫຼະເນາະ. ແຕ່ວ່າພະເວດນີ້ ເພິ່ນບຳເພັນທານຈັ່ງໃດກໍໃຫ້ ເຂົາມາຂໍຫຍັງກໍໃຫ້ໝົດເນາະ ກໍເລີຍໃຫ້ຊ້າງນີ້ໄປ. ເມື່ອໃຫ້ແລ້ວເນາະ ຊາວເມືອງບໍ່ພໍໃຈ ຄືເຮົານີ້ນະເນາະ ວັດຖຸສິ່ງຂອງຢູ່ວັດນີ້ ຍາທ່ານເອົາໄປໃຫ້ຜູ້ອື່ນນີ້ ບາງຄົນນີ້ເປັນຟືນເປັນໄຟໄດ້ເນາະ ເປັນຟືນເປັນໄຟ ໂອ້ຍ ຂອງວັດຂອງວາເອົາໄປໃຫ້ເຂົາເຮັດຫຍັງ. ແຕ່ວ່າຜູ້ໃຫ້ທານນີ້ເພິ່ນປາດຖະໜາຢ່າງດຽວວ່າບຳເພັນທານເນາະ ໃຫ້ຢ່າງດຽວ ບໍ່ຕ້ອງຄິດຫຍັງຫຼາຍເນາະ. ພະເວດນີ້ກໍໃຫ້ຢ່າງດຽວ. ເມື່ອຊາວເມືອງບໍ່ພໍໃຈເນາະ ກໍເລີຍຂັບໄລ່ໃຫ້ພະເວດນີ້ໜີຈາກເມືອງສີວີ ໜີຈາກເມືອງສີວີນີ້. ພະເວດກະພໍໃຈທີ່ຈະໜີເນາະ ເພາະວ່າເພິ່ນກະຈັ່ງໃດເພິ່ນກະບຳເພັນທານຢູ່ແລ້ວເນາະ. ກະສັດຜູ້ເປັນພໍ່ກະແກ້ໄຂບໍ່ຕົກເນາະ ວ່າຈັ່ງໃດລູກຊາຍກະຊິໄດ້ຖືກຊາວເມືອງເນລະເທດ ກໍເລີຍວ່າ ໂອເຄ ກ່ອນຊິໜີ ໄດ້ຈັດມະຫາທານຢ່າງໃຫຍ່ອີກເນາະ. ທານແນວລະ 700 ຊ້າງ 700 ມ້າ 700 ງົວຄວາຍແນວລະ 700 ທານອອກໝົດ ແລ້ວຈຶ່ງອອກໜີ ຍ່າງອອກໜີໄປເນາະ. ໄປຮອດກາງທາງຂີ່ກວຽນໄປ ພາມກໍມາຂໍກວຽນອີກ ກະທານອີກເນາະ. ຂີ່ມ້າໄປກະທານ ມາຂໍມ້າ ກະທານມ້າໄປ ຈົນສຸດທ້າຍໄດ້ລົງຍ່າງເນາະ. ກັນຫາສາລີເປັນລູກ ແລ້ວກະນາງມັດທີເນາະ ຜູ້ເປັນເມຍ ພາກັນໄປ ໄປຮອດເມືອງໜຶ່ງ ໄປຮອດເມືອງໜຶ່ງ ເຈົ້າເມືອງນັ້ນຂໍວ່າໃຫ້ພະເວດນີ້ມາເປັນກະສັດ ເປັນເຈົ້າເມືອງ ເພິ່ນກໍບໍ່ຮັບເນາະ ບໍ່ຮັບ ຢາກເຂົ້າບຳເພັນບາລະມີຢູ່ປ່າເນາະ. ເມື່ອເປັນແນວນັ້ນ ເຈົ້າເມືອງນັ້ນກໍເລີຍວ່າ ແຕ່ງຕັ້ງນາຍພານຄົນໜຶ່ງເຝົ້າຍາມທາງເຂົ້າປ່າ ນາຍພານເຈດຕະບຸດເນາະ ເຝົ້າປ່າ ຜູ້ໃດບໍ່ໃຫ້ໄປລົບກວນ ກໍເລີຍໄປບຳເພັນບຸນຢູ່ໃນປ່າຫິມະພານເນາະ. ແຕ່ລະເລື່ອງຈະມີຕັ້ງແຕ່ທານະຂັນເນາະ ທານະຂັນ ວັນນະພະເວດ ຈຸລະພົນ ມະຫາພົນເນາະ ເປັນຊື່ແຕ່ລະກັນ ແຕ່ລະກັນ ພັນລະນາແຕ່ລະຕອນ ແຕ່ລະຕອນ ຕັ້ງແຕ່ພະເວດຖືກຂັບໄລ່ໄປສູ່ປ່າເນາະ ແລ້ວກະກຸມານມັດທີເນາະ ເປັນກອນ ເປັນກອນໄປເນາະ ເພິ່ນຈະໄດ້ ເພິ່ນເລົ່າເລື່ອງລາຍລະອຽດຢູ່ໃນເລື່ອງພະເວດສັນດອນ. ເມື່ອໄປຢູ່ປ່າເນາະ ເມື່ອໄປຢູ່ປ່າແລ້ວ ພະເວດນີ້ກໍໄດ້ນາງມັດທີຜູ້ເປັນພັນລະຍານີ້ຄອຍອຸປະຖາກ ຖືວ່າເປັນພັນລະຍາທີ່ວ່າຄູ່ບາລະມີກັນມາເນາະ. ຜົວຊິເຮັດທານເນາະ ກໍເຫັນດີທຸກຢ່າງເນາະ ຜົວຊິເຮັດທານເຫັນດີທຸກຢ່າງ ບໍ່ຂັດບໍ່ຂ້ອງ ແລ້ວກໍບໍ່ໄດ້ຜິດຖຽງກັນເນາະ ບໍ່ໄດ້ຜິດຖຽງກັນ ໄປປ່າກໍຍອມໄປນຳ ເພາະວ່າເພື່ອໃຫ້ຜູ້ເປັນຜົວນີ້ໄດ້ສຳເລັດບາລະມີອັນສູງສຸດເນາະ ກໍເລີຍເພິ່ນວ່າເປັນຕົວຢ່າງທີ່ດີຂອງພັນລະຍາ ວ່າຕ້ອງໄດ້ສະໜັບສະໜູນຜົວເນາະ ກໍເລີຍໄດ້ທານເນາະ. ເມື່ອຢູ່ໃນປ່າເກີດເລື່ອງຢ່າງໜຶ່ງກໍຄືເລື່ອງນາງອະມິດຕະຕາເນາະ ນາງອະມິດຕະຕານີ້ກັບຜູ້ເປັນພໍ່ນາງອະມິດຕະຕາກັບພາມຜູ້ໜຶ່ງເນາະ ພາມຜູ້ນີ້ໄປຢືມເງິນ ເອົາເງິນນີ້ໄປຝາກກັບໝູ່ ເອົາເງິນໄປຝາກກັບໝູ່ແລ້ວ ເມື່ອຫຼາຍຟ້າດົນປີມາ ໝູ່ໄປຖາມເອົາ ເອົາເງິນນັ້ນໄປໃຊ້ໝົດ ບໍ່ມີແນວໃຊ້ ກໍເລີຍເອົາລູກສາວໃຫ້ ຍົກລູກສາວໃຫ້ ໃຫ້ພາມນີ້ ພາມນີ້ກໍໄດ້ ໄດ້ເມຍງາມເດ້ເນາະ ໄດ້ເມຍໜຸ່ມເມຍງາມ ນາງອະມິຕະຕາມາເປັນເມຍ. ເມື່ອມາເປັນເມຍແລ້ວ ນາງກໍປະຕິບັດເໝືອນເປັນເມຍທີ່ດີເນາະ ໄປຕັກນ້ຳຕັກໃນ. ບັດນີ້ຜົວຜູ້ອື່ນນີ້ ເຫັນນາງອະມິຕະຕາປະຕິບັດເມຍຕົນເອງດີເນາະ ປະຕິບັດຕໍ່ຜົວຕົນເອງດີ ກໍເລີຍເວົ້າໃຫ້ເມຍຕົນເອງວ່າ ພວກເຈົ້າກໍຄືບໍ່ເຮັດຄືນາງອະມິຕະຕາແດ່ເນາະ ຕັກນ້ຳຕັກໃນໃຫ້ຜົວ ເບິ່ງຜົວລາວເຖົ້າ ລາວກໍຍັງເຮັດດີຢູ່ນະ ແຕ່ວ່າພວກເຈົ້າເປັນຫຍັງຄືບໍ່ເຮັດຄືລາວເນາະ. ເມຍອື່ນ ຊາວບ້ານອື່ນກໍເລີຍບໍ່ພໍໃຈນາງອະມິຕະຕາເນາະ. ນາງອະມິຕະຕາມາຕັກນ້ຳກໍເວົ້າໃຫ້ວ່າ ໂອ້ ນາງນີ້ໄດ້ຜົວເຖົ້າແນວນັ້ນແນວນີ້ ເວົ້າໃຫ້ຫຼາຍ ນາງກໍອາຍເນາະ ບໍ່ກ້າໄປຕັກນ້ຳ ກໍເລີຍຢູ່ເຮືອນເນາະ. ຜົວກໍໄດ້ຢູ່ເຮືອນແລ້ວ ກໍເລີຍຢາກໄດ້ຄົນຮັບໃຊ້ບາດນີ້ເນາະ ຢາກໄດ້ຄົນຮັບໃຊ້ວ່າ ເປັນຫຍັງເຈົ້າຄືບໍ່ໄປຫາຄົນຮັບໃຊ້? ໂອ້ ຂ້ອຍກໍບໍ່ມີເງິນຊິໄປຊື້ທາດມາຮັບໃຊ້ເນາະ. ຍ້ອນຄືໄດ້ຍິນວ່າພະເວດກັບກັນຫາສາລີໄປຢູ່ປ່າ ເຈົ້າຄືບໍ່ໄປຂໍເນາະ? ຕາພາມນີ້ໄດ້ຍິນກໍເລີຍເດີນທາງໄປຂໍເນາະ ໄປຂໍກັນຫາສາລີ ເພື່ອຈະເອົາມາເປັນທາດຮັບໃຊ້ນາງອະມິຕະຕາເນາະ. ໄປກໍໄປຫົນທາງຮົກເຮື້ອ ກັນດານຕ່າງໆ ເພິ່ນກໍໄດ້ພັນລະນາຢູ່ໃນເລື່ອງພະເວດເນາະ ເລື່ອງທັດສະພົນ ເລື່ອງຈຸລະພົນມະຫາພົນເນາະ ວ່າເລື່ອງຫົນທາງເດີນໄປສູ່ອາສົມຂອງພະເວດ. ເມື່ອໄປຮອດແລ້ວກໍໄດ້ຂໍ ໃນຊ່ວງທີ່ໄປຮອດເນາະ ນາງມັດທີກໍໄດ້ອອກໄປເກັບໝາກໄມ້ເນາະ ປ່ອຍໃຫ້ກັນຫາສາລີຢູ່ກັບພໍ່ເນາະ. ຜູ້ເປັນພໍ່ນີ້ກໍຕັ້ງໃຈຊິທານຢູ່ແລ້ວເນາະ ພາມເຂົ້າໄປຂໍປຶບ ເພິ່ນກໍທານໂລດ ບໍ່ໄດ້ຄິດຫຍັງຫຼາຍເນາະ. ກໍເລີຍກັນຫາສາລີນີ້ກໍຢ້ານວ່າພໍ່ນີ້ຊິທານ ກໍໄປລີ້ເນາະ ໄປລີ້ຢູ່ສະໂບກກະລະນີເນາະ ໄປລີ້. ຜູ້ເປັນພໍ່ກໍໄປເອີ້ນເອົາເນາະ ໄປເອີ້ນເອົາວ່າ ຍ້ອນປາດຖະໜາຢາກເປັນພະພຸດທະເຈົ້າໃນອະນາຄົດ ທານນີ້ພວກລູກຈົ່ງຊ່ວຍຜູ້ເປັນພໍ່ເນາະ ໃຫ້ແນວນັ້ນແນວນີ້ ເຈົ້າເປັນເຊື້ອກະສັດ ເຈົ້າຊິມາພໍ້ອຸປະສັກນ້ອຍໆແນວນີ້ ເຈົ້າຢ່າສຸເຮັດແນວນັ້ນແນວນີ້ເນາະ. ຜູ້ເປັນລູກກໍເລີຍອະນຸໂມທະ ຍອມເນາະ ຍອມພໍ່ ອອກມາ. ຕາພາມນີ້ໄດ້ແລ້ວກໍເອົາເຊືອກ ເອົາຫວາຍມັດ ແລ້ວກໍຈູງໄປ ເຮັດຄືທາດນີ້ເນາະ ຈູງໄປ. ນາງມັດທີໄປເກັບໝາກໄມ້ກັບມາ ບໍ່ເຫັນລູກກໍເປັນລົມເນາະ ເປັນລົມແລ້ວກໍລົ້ມ ເປັນລົມ ລົ້ມໄປແລ້ວກໍພັນລະນາເລື່ອງນາງມັດທີ ທີ່ວ່າເປັນທຸກຍ້ອນຕ້ອງໄດ້ພັດພາກຈາກລູກເນາະ ເປັນສິ່ງທີ່ທຸກທໍລະມານຫຼາຍເນາະ. ເມື່ອຟັງນາງມັດທີແລ້ວກໍແມ່ນບາງຄົນກໍນ້ຳຕາໄຫຼໄຫ້ພຸ້ນແຫຼະເນາະ ຍ້ອນວ່າເສຍລູກໄປເນາະ. ແລ້ວກໍເມື່ອເທວະດາໄດ້ຍິນເນາະ ພະອິນກໍເລີຍວ່າ ໂອ້ ເນາະ ຊິຖືກໂທດໄພເນາະ ຊິອັນຕະລາຍແກ່ພະເວດ ຖ້າວ່າພະເວດນີ້ທານມັດທີໄປ ເພາະວ່າຈະບໍ່ມີຜູ້ຊ່ວຍເນາະ ບໍ່ມີຜູ້ຊ່ວຍ. ເພາະວ່າໃນເມື່ອທານລູກແນວນີ້ ກໍຕ້ອງມີຄົນມາຂໍເມຍ ເພິ່ນວ່າ ພະເວດນີ້ກໍຊິຍອມຂໍ ຍອມທານ. ພະອິນກໍເລີຍປອມມາເປັນຂໍທານເນາະ ແລ້ວມາຂໍນາງມັດທີຈາກພະເວດອີກເນາະ ມາຂໍ ພະເວດກໍບໍ່ໄດ້ຫຶງຫວງຫຍັງ ກໍທານໄປເນາະ. ແຕ່ພະອິນເພິ່ນວ່າ ເຈົ້າທານໃຫ້ຂ້ອຍແລ້ວ ຂ້ອຍຊິຂໍຝາກທານນີ້ໄວ້ນຳເຈົ້າເນາະ ຂ້ອຍຊິບໍ່ເອົາ ໃຫ້ນາງອຸປະຖາກເຈົ້າ. ພະເວດກໍບໍ່ໄດ້ວ່າຫຍັງເນາະ ພະເວດວ່າ ຂ້ອຍທານໃຫ້ເຈົ້າແລ້ວເນາະ ບາລະມີຂ້ອຍໄດ້ແລ້ວ. ກະສຸດທ້າຍພະອິນກໍໄດ້ສົ່ງຄືນນາງມັດທີໃຫ້ ເພື່ອອຸປະຖາກຮັກສາ ແລະ ໄດ້ກັບໄປຊ່ວຍກັນຫາສາລີເນາະ. ກັນຫາສາລີຖືກນາຍພານ ນາຍພາມນີ້ຈູງໄປ ແລ້ວກະເມື່ອໄປຮອດແຫ່ງໜຶ່ງເນາະ ຫົນທາງ ທັງໆທີ່ຈະໄປແຍກໄປເມືອງກະລິງຄະລາດ ເປັນບ້ານຂອງພາມ ເທວະດາໄດ້ນິລະມິດຫົນທາງໄປເມືອງສີວີເນາະ ເມືອງສີວີເປັນເມືອງຂອງຜູ້ເປັນພໍ່ເປັນປູ່ເນາະ. ເປັນພໍ່ເຖົ້າຂອງກັນຫາສາລີ. ພາມນີ້ກໍໄດ້ໄປຮອດເນາະ ໄດ້ເດີນທາງຫຼົງໄປເມືອງສີວີ ເປັນບ້ານຂອງກັນຫາສາລີ. ຜູ້ເປັນພໍ່ໄດ້ຍິນກໍເລີຍມາຕ້ອນຮັບ ແລ້ວກໍມາຂໍຄືນເນາະ ມາຂໍຫຼານຄືນ ວ່າເຈົ້າຊິເອົາໄປເຮັດຫຍັງເນາະ ຂ້ອຍຊິຍົກລາງວັນໃຫ້ເຈົ້າ ເຈົ້າຢາກໄດ້ຫຍັງເອົາໂລດ. ພາມນີ້ກໍ ໂອ້ ບໍ່ໄດ້ກິນເຂົ້າມາຫຼາຍມື້ ເພິ່ນວ່າ ຂໍກິນເຂົ້າແດ່ທ່ານ. ຜູ້ເປັນພໍ່ເຖົ້າຂອງກັນຫາສາລີກໍໄດ້ຈັດອາຫານໃຫ້ຢ່າງໃຫຍ່. ພາມນີ້ກໍຫິວມາຫຼາຍເນາະ ກິນເອົາ ກິນເອົາຈົນທ້ອງແຕກ ກໍເລີຍວ່າພາມທ້ອງແຕກ ເພິ່ນວ່າ ພາມທ້ອງແຕກຕາຍເນາະ. ກັນຫາສາລີກໍໄດ້ມາຢູ່ນຳພໍ່ເຖົ້າ. ຕໍ່ມາຊາວເມືອງກະລິງຄະລາດໄດ້ຍິນເນາະ ກັບເກີດຄວາມອີ່ຕົນສົງສານພະເວດ ແລ້ວກະຄອບຄົວຂອງເພິ່ນ ກໍເລີຍໄດ້ເອົາຊ້າງເຜືອກນີ້ກັບຄືນມາສົ່ງ ກັບຄືນມາສົ່ງເມືອງສີວີເນາະ ກັບຄືນມາສົ່ງ ເພາະວ່າເມືອງກະລິງຄະລາດເກີດໄພພິບັດເນາະ ເອົາຊ້າງໄປເກີດຈະໄດ້ຟື້ນຟູ ເພິ່ນວ່າ. ແຕ່ວ່າໄພພິບັດເຫຼົ່ານັ້ນ ເມື່ອຊ້າງໄປກໍແມ່ນເຊົາເນາະ ເຊົາກໍເລີຍຟື້ນຂຶ້ນມາອຸດົມສົມບູນ ກໍເລີຍເອົາມາສົ່ງເນາະ ເອົາມາສົ່ງ ຊາວເມືອງກໍຕ້ອນຮັບຍິ່ງໃຫຍ່ ແລ້ວກໍເລີຍພາກັນຍົກໂທດໃຫ້ພະເວດເນາະ ໄປເຊີນພະເວດກັບຄືນມາເມືອງ ກັບຄືນມາສະເຫວີຍລາດຄືເກົ່າ ກໍໄດ້ ວ່າເລື່ອງນະຄອນເນາະ ກັນນະຄອນນີ້ຈະແມ່ນພັນລະນາພະເວດເຂົ້າເມືອງ ພະເວດເຂົ້າມາເມືອງແລ້ວ ກໍຈະແມ່ນສະເຫຼີມສະຫຼອງເນາະ ວ່າພະເວດນີ້ໄດ້ເປັນຜູ້ໃຫ້ທານຢ່າງຍິ່ງໃຫຍ່ ບໍ່ມີແນວກີດກັ້ນໄດ້. ເມື່ອກັບຄືນມາແລ້ວກໍໄດ້ພົບໜ້າຄອບຄົວ ແລ້ວກໍຢູ່ແບບສະເຫວີຍລາຊະສົມບັດຄືເກົ່າ ແລ້ວກໍສິ້ນອາຍຸໄຂ ໄດ້ໄປເກີດຢູ່ໃນສະຫວັນຊັ້ນດຸສິດເນາະ ພະເວດໄດ້ໄປເກີດຢູ່ໃນສະຫວັນຊັ້ນດຸສິດ. ຫຼັງຈາກນັ້ນ ເມື່ອຮອດບາລະມີຄົບ 30 ປະການເນາະ ບາລະມີຄົບ 30 ປະການ ກໍໄດ້ລົງມາເກີດເປັນເຈົ້າຊາຍສິດທັດຖະ. ເຈົ້າຊາຍສິດທັດຖະກໍໄດ້ມາຕັດສະຮູ້ເປັນພະສຳມາສຳພຸດທະເຈົ້າຂອງເຮົາເນາະ. ອັນນັ້ນຄືພັນລະນາເລື່ອງຊາດ 10 ຊາດໜຶ່ງທີ່ໃຫຍ່ ໜຶ່ງໃນນັ້ນກໍຄືພະເວດເນາະ ກໍຄືຊາດອະດີດຂອງພະສຳມາສຳພຸດທະເຈົ້າ. ແລ້ວກໍໄດ້ພັນລະນາເລື່ອງພະມາໄລ ທີ່ວ່າໄດ້ໃຫ້ຜູ້ໃດຢາກພົບພະສີອະລິຍະເມດໄຕໃນອະນາຄົດ ໃຫ້ຟັງເລື່ອງພະເວດໃຫ້ຈົບພາຍໃນມື້ໜຶ່ງຄືນໜຶ່ງເນາະ ແຕ່ຕົ້ນຈົນຈົບ. ເພາະສະນັ້ນ ໃນໂອກາດມື້ນີ້ກໍເປັນບຸນຂອງພວກເຮົາທີ່ໄດ້ບັນຈົບຄົບຮອບເລື່ອງການເຮັດພະເວດ ເຮົາກໍໄດ້ພ້ອມພຽງກັນມາເນາະ ລ້ວນແລ້ວແຕ່ເພື່ອມາສ້າງບຸນສ້າງກຸສົນ ແລະ ຕັ້ງຄວາມປາດຖະໜາວ່າ ໃນອະນາຄົດຂໍໃຫ້ພົບພະສີອະລິຍະເມດໄຕ ໄດ້ເຮັດທານນຳເພິ່ນເນາະ ໄດ້ຟັງທຳຈາກເພິ່ນໜ້ອຍດຽວ ເພິ່ນວ່າເຮົາໄດ້ບັນລຸທຳໂລດເນາະ. ຍ້ອນແນວນັ້ນຄົນຈຶ່ງປາດຖະໜາຢາກພົບພະສີອະລິຍະເມດໄຕ ແລະ ສິ່ງໜຶ່ງເນາະ ທຸກມື້ນີ້ກໍມີຫຼາຍ ຫຼາຍພະສີອະລິຍະເມດໄຕປອມໂຕເນາະ ປອມໂຕຢູ່ລາວກໍມີວ່າ ແມ່ພະສີອະລິຍະເມດໄຕມາເກີດແລ້ວວ່າຊັ້ນ ກໍໄດ້ຄິດ ຄົນບໍ່ຮູ້ກໍພາກັນໄປກາບໄປໄຫວ້ກໍມີເນາະ ຫຼືຢູ່ກຳປູເຈຍກໍມີວ່າ ປອມໂຕວ່າພະສີອະລິຍະເມດໄຕລົງມາເກີດ ພາກັນໄປກາບໄປໄຫວ້ເນາະ ຫຼືຢູ່ປະເທດໄທກໍວ່າມີເນາະ ຢູ່ສີລັງກາແມ່ນຫຍັງກໍວ່າ ພະສີອະລິຍະເມດໄຕຍັງບໍ່ທັນລົງມາເກີດ ຈົນກວ່າເຮົາຈະມີອາຍຸ 80,000 ປີເນາະ ຈົນກວ່າສັດໂລກນີ້ຈະມີອາຍຸ 80,000 ປີ ເພິ່ນຈຶ່ງລົງມາເກີດວ່າ ແລ້ວເມື່ອເກີດແລ້ວອາດຈະໄດ້ສະແດງທຳມະເທດສະໜາ ໃຫ້ພູດສັດທັງຫຼາຍອອກຈາກຄວາມທຸກໃນວັດຕະສົງສານ. ເມື່ອພະສີອະລິຍະເມດໄຕໝົດອາຍຸໄຂຂອງເພິ່ນແລ້ວ ຈະເກີດອັນທະການເນາະ ອັນທະການກໍຄືກາລະທີ່ມືດເນາະ ກາລະທີ່ມືດ ບໍ່ມີພະພຸດທະເຈົ້າເກີດຂຶ້ນອີກໃນອົງຕໍ່ໄປ ຊົ່ວພຸດທະການນີ້ເນາະ ບໍ່ມີຜູ້ໃດປາດຖະໜາເປັນພະພຸດທະເຈົ້າອີກຕໍ່ໄປ ກໍເລີຍເກີດອັນທະການ ມືດມົນອົນທະການ ບໍ່ຮູ້ໃນອະນາຄົດຜູ້ໃດຈະມາໂຜດສັດໂລກອີກເນາະ. ເພາະສະນັ້ນອົງສຸດທ້າຍ ພະສີອະລິຍະເມດໄຕ ເຮົາຕ້ອງພາກັນສ້າງບາລະມີໃຫ້ໄປພໍ້ເພິ່ນ ໄປຟັງທຳຈາກເພິ່ນແລ້ວ ໄດ້ບັນລຸທຳເນາະ ໄດ້ເຂົ້າເຖິງພະນິບພານເນາະ ໄດ້ເຂົ້າສິ້ນສຸດ ການວຽນວ່າຍຕາຍເກີດໃນວັດຕະສົງສານເນາະ. ເພາະສະນັ້ນໃນໂອກາດມື້ນີ້ ພວກຍາດໂຍມຂອງພວກເຮົາພ້ອມພຽງໜ້າກັນ ມາສ້າງບຸນສ້າງກຸສົນ ໃຫ້ທານ ຮັກສາສິນ ຈະເລີນພາວະນານີ້ ກໍຂໍໃຫ້ເປັນບຸນບາລະມີ ເສີມສົ່ງດວງຊະຕາຂອງພວກເຮົາທຸກຄົນທຸກທ່ານ ໃຫ້ມີບຸນຍາບາລະມີແກ່ກ້າ ໄດ້ພົບໜ້າພະສີອານ ໃນຕະຫຼອດໄລຍະວັດຕະສົງສານນີ້ ຄວາມທຸກໄຮ້ເຕັມໃຈສິ່ງໜຶ່ງປະການໃດ ກໍຂໍຢ່າໄດ້ມີແກ່ທຸກຄົນທຸກທ່ານ. ຂໍໃຫ້ທຸກຄົນທຸກທ່ານມີແຕ່ອາຍຸ ວັນນະ ສຸຂະ ພະລະ ດ້ວຍກັນທຸກຄົນທຸກທ່ານດ້ວຍເທີ້ນ. ສາທຸ ສາທຸ ສາທຸ.